ພິທີຍ້ອງຍໍ ແລະ ປະດັບຫຼຽນໃຫ້ແກ່ຜູ້ທີ່ມີຜົນງານດີເດັ່ນໃນການກະກຽມ ແລະ ການເປັນປະທານອາຊຽນຂອງກະຊວງປ້ອງກັນປະເທດປີ 2024 ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ນີ້ ຢູ່ທີ່ສະໂມສອນຫ້ອງວ່າການກະຊວງປ້ອງກັນປະເທດ. ໂດຍການເປັນປະທານຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາຄະນະນຳກະຊວງ ສີ່ກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງ, ຫ້ອງການ ແລະ ບັນດາສະຫາຍທີ່ມີຜົນງານດີເດັ່ນເຂົ້າຮ່ວມ. ໃນພິທີ ສະຫາຍພັນເອກ ເຟືອງໄຊ ມີລະກົງ ຮອງຫົວໜ້າກົມພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນປະເທດ, ຫົວໜ້າໜ່ວຍງານວິຊາການເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ຂຶ້ນຜ່ານບົດສະຫຼຸບໂດຍຫຍໍ້ ກ່ຽວກັບຜົນງານທີ່ພົ້ນເດັ່ນໃນການເປັນປະທານອາຊຽນ ແລະ ການຈັດຕັ້ງປະຕິບັດວຽກງານອາຊຽນຂອງກອງທັບປະຊາຊົນລາວປີ 2024 ເຊິ່ງປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມສັນຕິພາບ, ຄວາມໄວ້ເນື້ອເຊື່ອໃຈ, ການຮ່ວມມື ແລະ ການພັດທະນາໃນພາກພື້ນ, ເປັນເຈົ້າການນຳພາປຶກສາຫາລື, ກຳນົດນະໂຍບາຍ ແລະ ລະບຽບຫຼັກການຮ່ວມມືດ້ານປ້ອງກັນຊາດຂອງອາຊຽນ, ຍົກສູງບົດບາດຂອງກະຊວງປ້ອງກັນປະເທດ ກໍຄືກອງທັບປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ, ເປັນເວທີສົ່ງເສີມການຮ່ວມມືຫຼາຍຝ່າຍ ແລະ ສອງຝ່າຍ, ເປີດໂອກາດໃນການພັດທະນາບຸກຄະລາກອນ, ໄດ້ຮັບການຊ່ວຍເຫຼືອ ແລະ ການສະໜັບສະໜູນຈາກພາຍໃນ ແລະ ນອກ, ເປັນການສົ່ງເສີມເສດຖະກິດ, ວັດທະນະທຳສັງຄົມ, ການທ່ອງທ່ຽວ ແລະ ການພັດທະນາພື້ນຖານໂຄງລ່າງ. ຈາກນັ້ນ ສະຫາຍພັນເອກ ພອນວິໄຊ ສີວົງຊຳ ຫົວໜ້າກົມນະໂຍບາຍກົມໃຫຍ່ການເມືອງກອງທັບ ຂຶ້ນຜ່ານລັດຖະດຳລັດປະທານປະເທດ ວ່າດ້ວຍການປະດັບຫຼຽນໄຊແຮງງານຊັ້ນ 2 ຊັ້ນ 3, ດຳລັດນາຍົກລັດຖະມົນຕີ ວ່າດ້ວຍການປະດັບຫຼຽນກາແຮງງານ ແລະ ວ່າດ້ວຍການມອບໃບຍ້ອງຍໍລັດຖະບານ. ໃນນີ້ປະດັບຫຼຽນໄຊແຮງງານຊັ້ນ 2 ຈຳນວນ 62 ສະຫາຍ, ປະດັບຫຼຽນໄຊແຮງງານຊັ້ນ 3 ຈຳນວນ 192 ສະຫາຍ, ປະດັບຫຼຽນກາແຮງງານຈຳນວນ 664 ສະຫາຍ ແລະ ມອບໃບຍ້ອງຍໍລັດຖະບານ 1,678 ສະຫາຍ ທີ່ມີຜົນງານດີເດັ່ນ, ປະກອບສ່ວນເຫື່ອແຮງສະຕິປັນຍາເຂົ້າໃນການກະກຽມ ແລະ ການເປັນປະທານອາຊຽນຂອງກະຊວງປ້ອງກັນປະເທດໃນປີ 2024. ໂດຍສະເພາະກອງປະຊຸມສຸດຍອດອາຊຽນຄັ້ງທີ 44 45 ແລະ ກອງປະຊຸມຕ່າງໆທີ່ກ່ຽວຂ້ອງຂອງອາຊຽນໃນໄລຍະຜ່ານມາ ໄດ້ຮັບຜົນສຳເລັດອັນຈົບງາມ.